າຍແມ່ມັກມີອາການໄຂ້, ເຈັບເຕົ້າ, ໜາວ, ສະບັ້ນ, ໃຈສັ່ນ, ຮູ້ສຶກແບບປວດຫົວ, ປວດກ້ານຄໍ ແລະ ມັກຈະເຂົ້າໃຈວ່າຕົວເອງຜິດກຳ, ເປັນອາການຜິດກຳບໍ່? ຄືໄຂ້ ເວົ້າເລື່ອງໄຂ້ກ່ອນເນາະ, ເຮົາຕ້ອງເບິ່ງຫຼາຍກໍລະນີ, ຫຼາຍໆສາເຫດ. ເຮົາໄຂ້ຍ້ອນຫຍັງ? ຮ່າງກາຍເຮົາອ່ອນເພຍບໍ່? ເຮົາເປັນຫວັດບໍ່? ເຮົາມີໄອບໍ່? ຫຼື ສ່ວນໃຫຍ່ແມ່ຫຼັງເກີດທີ່ມັກໄຂ້ຍອດຮິດເລີຍ ເພາະເຈັບເຕົ້ານົມ. ເຕົ້ານົມແບ່ງ ເບັງ ແຂງ ເປັນແຜ່ນ ເຈັບ ຈົນຄືເຕົ້າຊິແຕກຈົນບວມກະມີ, ລະບາຍນົມອອກໄດ້ບໍ່ເບິດ, ທໍ່ນົມຄ້າງ ກະເຈັບບວມເປັນແຜ່ນຂຶ້ນ, ກະຊິເປັນສາເຫດໜຶ່ງຂອງການໄຂ້. ແລະ ອາການໜາວໃນ, ອາການສັ່ນສະບັ້ນ, ອາການໜາວ, ຕີນມືເຢັນເດ, ເຮັດຈັ່ງໃດ? ຜິດກຳບໍ່? ອັນນັ້ນເປັນອາການຂອງຮ່າງກາຍເຮົາສູນເສຍສົມດຸນທາດໄຟ. ຖ້າຕາມຫຼັກການແພດແຜນໄທຂອງແມ່ຫຼັງເກີດນະ, ມັນຈະໃຫ້ ເວລາເຮົາເກີດລູກເນາະ, ເຮົາຈະເສຍເລືອດຫຼາຍ, ຈະມີພາວະເລືອດຈາງຢູ່ແລ້ວແມ່ນບໍ່? ແລ້ວບວກກັບສູນເສຍສົມດຸນທາດໄຟໃນຮ່າງກາຍຕອນເກີດ, ມາບວກກັບຫຼັງເກີດ, ເຈົ້າບໍ່ບຳລຸງອາຫານ, ເຈົ້າກິນແຕ່ອາຫານເກົ່າໆຊ້ຳໆ, ນອນກໍບໍ່ພໍຢູ່ແລ້ວ, ເອົາລູກກໍເມື່ອຍຢູ່ແລ້ວ, ມັນກໍຊິເຮັດໃຫ້ເກີດພາວະໜາວສັ່ນສະບັ້ນ, ພາວະເລືອດຈາງ, ພາວະໄຂ້, ອາການໜາວໃນທີ່ແມ່ເປົ້າເວົ້າມາ ຄືມັນເປັນອາການທົ່ວໄປຂອງແມ່ຫຼັງເກີດເລີຍ, ຈະມີໜາວໃນ, ຈະມີອາການໄຂ້ນຳເຕົ້ານົມ, ອັນນີ້ຖືວ່າປົກກະຕິຂອງແມ່ໃຫ້ນົມລູກເລີຍນະ, ໄຂ້ກັບເຕົ້ານົມນີ້. ແລະ ສຳລັບແມ່ໃດທີ່ວ່າເປັນອາການແບບແມ່ເປົ້າເວົ້າມາຫັ້ນນະ, ແນະນຳເລີຍ ກິນພິມແທນຢາສະໝຸນໄພແທນການຢູ່ໄຟ, ຕົວດຽວຄົບຈົບທຸກບັນຫາຫຼັງເກີດທີ່ແມ່ເປົ້າເວົ້າມາເລີຍ. ຢ່າໄປເຂົ້າໃຈ, ຢ່າໄປໂທດແຕ່ວ່າຜິດກຳ, ຜິດກຳ. ເພາະວ່າເຮົາຕ້ອງເບິ່ງຫຼາຍໆປັດໄຈ, ຫຼາຍໆສາເຫດອີງໃສ່ກັນ. ແຕ່ຖ້າຫຼັງເກີດບໍ່ຢາກມີອາການເຫຼົ່ານີ້ທີ່ແມ່ເປົ້າເວົ້າມາ, ກິນພິມຕົວດຽວຈົບຄົບທຸກບັນຫາຂອງແມ່ຫຼັງເກີດ. ທັກມາປຶກສາແມ່ເປົ້າໄດ້ນະ.